大家好，欢迎来到今天的中文课，我是你们的汉语老师吴兰。今天我们一起来学习两点水、三点水和四点底的意思和它三个的一些字。 ສະບາຍດີທຸກຄົນເນາະ, ຂໍຕ້ອນຮັບເຂົ້າສູ່ຊ່ອງອູລາສະຕູດິໂອເນາະ. ມື້ນີ້ພວກເຮົາຈະມາຮຽນຮູ້ຄວາມໝາຍຂອງ 两点水、三点水 ແລະ 四点底ເນາະ. ທຳອິດ 两点水 ມັນເປັນພາກສ່ວນໜຶ່ງຂອງຄຳສັບຕ່າງໆເນາະ ທີ່ຢູ່ທາງຂ້າງຂອງຄຳສັບອື່ນເນາະ ແລະ ຄຳສັບທີ່ມີ 两点水 ອັນນີ້ ມັນມີຄວາມໝາຍທີ່ກ່ຽວພັນກັບຄວາມໜາວ, ຄວາມເຢັນ ແລະ ນ້ຳກ້ອນອີ່ຫຍັງຕ່າງໆເນາະ. ຕົວຢ່າງຄຳສັບເນາະ, ຕົວທີໜຶ່ງ 冷 冷 ກໍຄືໜາວເນາະ, ເຊິ່ງມີ 两点水 ປະກອບຢູ່ນຳເນາະ. ຍັງຈະມີອີກເນາະ 凉 凉快的凉 凉 ແປວ່າເຢັນເນາະ, ຄວາມເຢັນນັ້ນແຫຼະ 凉快. ນອກຈາກນີ້ຍັງຈະມີ 凍ເນາະ, 凍ກໍຄືກ້າມແຂງ ຫຼືວ່າແຊ່ແຂງເນາະ, ເຮົາຈະເວົ້າ 凍ຄືກັນເນາະ, 两点水 ບວກກັບ 凍ເນາະ ເປັນ 凍. ແລະ ຕົວທີສີ່ເນາະ ມັນຈະມີ 两点水 ບວກໃຫ້ກັບ 水ເນາະ, ເຮົາຈະອ່ານວ່າ 冰 ນ້ຳກ້ອນເນາະ. ຕໍ່ໄປເນາະ ເຮົາຈະໄປຮູ້ຈັກຄວາມໝາຍຂອງ 三点水. ຄຳສັບທີ່ມີ 三点水ນີ້ແມ່ນມີຄວາມໝາຍທີ່ກ່ຽວກັບນ້ຳ ຫຼືວ່າຂອງແຫຼວແມ່ນເດ້. ຕົວຢ່າງຄຳສັບເນາະ ມັນຈະມີ 旱 旱ກໍຄືນ້ຳເຮືອເນາະ, ນ້ຳເຮືອ. ຍັງຈະມີ 汁ເນາະ, 果汁的汁 汁 ຄຳນີ້ເນາະ ຈະແປວ່ານ້ຳ ນ້ຳທີ່ເປັນນ້ຳໝາກໄມ້ເນາະ, ຈຶ່ງເວົ້າວ່າ 汁 果汁. ຍັງຈະມີ 河ເນາະ, 三点水 ບວກໃຫ້ກັບ 河ເນາະ, ເຮົາຈະອ່ານມັນວ່າ 河 河ກໍຄືແມ່ນ້ຳເນາະ ຫຼືວ່ານ້ຳຫ້ວຍນັ້ນແຫຼະ. ຕໍ່ໄປເນາະ 海 三点水 ບວກໃຫ້ກັບ 美 ຄຳນີ້ກໍຄືທະເລ ຫຼືວ່າມະຫາສະໝຸດໄດ້ເລີຍເນາະ. ແລະ ຍັງຈະມີເນາະ ຄຳວ່າ 流 流泪 流ກໍຄືໄຫຼ 泪ກໍຄືນ້ຳຕາຂອງຄົນເຮົານີ້ເນາະ, 流泪 ແປວ່ານ້ຳຕາໄຫຼ. ຕໍ່ໄປເນາະ ເຮົາຈະໄປຮູ້ຈັກຄວາມໝາຍຂອງ 四点底ເນາະ. ຄຳສັບທີ່ມີ 四点底ເນາະ ມັກຈະເວົ້າເຖິງຄວາມຮ້ອນເນາະ, ການໃຊ້ໄຟເຜົາໄໝ້, ແຕ່ງເຂົ້າບໍ, ຕົ້ມບໍ ຫຼືວ່າເຮັດອີ່ຫຍັງເພື່ອໃຫ້ມັນສຸກຂຶ້ນມາ. ຄຳສັບຈຳພວກນີ້ນີ້ແມ່ນລ້ວນແຕ່ມີ 四点底ທັງນັ້ນເນາະ. ຕົວຢ່າງຄຳສັບ ຄຳວ່າຮ້ອນເນາະ, ຄຳວ່າຮ້ອນນີ້ເຮົາເວົ້າວ່າ 热ເນາະ, 热 ເຫັນບໍ່ວ່າມັນຈະມີ 四点底. ຄຳຕໍ່ໄປກໍຄືກັນເນາະ, ຄຳວ່າຕົ້ມນີ້ແມ່ນພາສາຈີນເຂົາຈະວ່າ 煮ເນາະ, 煮. ແລ້ວຄຳຕໍ່ໄປ ຄຳວ່າ 熟ເນາະ, 熟 ສຸກເນາະ ແປວ່າສຸກ, ມັນສຸກມາດ້ວຍແນວໃດ? ສຸກມາໂດຍໃຊ້ໄຟ. ຄຳຕໍ່ໄປເນາະ ຄຳວ່າ 点 点 ແປວ່າຈຸດເນາະ, ຈຸດໄຟ. ແລ້ວຄຳວ່າ ໜຶ້ງເດ, ໜຶ້ງກໍມີ 四点底ຄືກັນເນາະ, ເຮົາຈະຂຽນຕາມນີ້ເນາະ ແລະ ອ່ານມັນວ່າ 蒸ເນາະ, 蒸. ທອດ ຫຼືວ່າຈືນເນາະ, ເຮົາຈະເວົ້າວ່າ 煎 煎. OK，今天的中文课就到这里，感谢大家的观看，我们下个视频见，不见不散。